ມີງົບຢູ່ 5 ຫຼຽນ ເຮົາຈະບໍລິຫານແນວໃດໃຫ້ປອດໄພ? ແນ່ນອນແຫຼະ ງົບ 5 ຫຼຽນກໍຖືວ່າປະມານແສນປາຍເນາະ. ບັດນີ້ເວລາເຮົາເທຣດເດ ເຮົາຈະເຮັດແນວໃດເພື່ອໃຫ້ເຮົາສາມາດເກັງກຳໄລໄດ້ ຫຼືວ່າບໍລິຫານທຶນແນວໃດເພື່ອວ່າໃຫ້ພອດຂອງເຮົານີ້ປອດໄພ? ແນ່ນອນເຮົາຈະແບ່ງງົບ 5 ຫຼຽນນີ້ອອກເປັນສີ່ໄມ້ເນາະທຸກຄົນເນາະ. ໄມ້ທຳອິດເນາະທຸກຄົນເນາະ ເຮົາຈະໄປຢູ່ທີ່ 1 ຫຼຽນ ເຫັນບໍ່? ເຮົາຈະໄປຢູ່ທີ່ 1 ຫຼຽນ. ເມື່ອໃດກໍຕາມທີ່ເຮົາໄປ 1 ຫຼຽນແລ້ວ ເຮົາຊະນະປຶບ ໂອເຄ ເຮົາຈະເດີນເງິນຢູ່ທີ່ 1 ຫຼຽນ. ແຕ່ຖ້າຫາກວ່າໄມ້ທີໜຶ່ງເຮົາພາດ ເຮົາຈະເດີນເງິນຢູ່ທີ່ 1.2 ກໍຄືໄປໄມ້ທີສອງເນາະທຸກຄົນເນາະ 1.2. ຖ້າຫາກວ່າໄມ້ທີສອງນີ້ເຮົາວິນ ເຮົາຈະກັບມາເດີນຢູ່ທີ່ 1 ຫຼຽນຄືເກົ່າ. ແຕ່ໃນກໍລະນີທີ່ໄມ້ທີສອງນີ້ ເຫັນບໍ່ ເຮົາພາດ ເຮົາຈະຄູນເງິນໄປໄມ້ທີສາມ ກໍຄື 1.4 ຫຼຽນເນາະທຸກຄົນເນາະ. ໃນກໍລະນີທີ່ວ່າໄມ້ທີສາມນີ້ເຮົາວິນ ແນ່ນອນເຮົາກໍຈະກັບໄປເດີນຢູ່ໄມ້ທີໜຶ່ງ ກໍຄື 1 ຫຼຽນ. ແຕ່ຖ້າຫາກວ່າໄມ້ທີສາມນີ້ເຮົາພາດ ແນ່ນອນໄມ້ທີສີ່ ຫຼືວ່າໄມ້ສຸດທ້າຍ ເຮົາຈະ all in ໄປເລີຍ ກໍຄື 2.4 ຫຼຽນທີ່ເຮົາເຫຼືອຢູ່ນັ້ນ. ສະນັ້ນນີ້ແນ່ນອນແຫຼະ ຖ້າຫາກວ່າມາຮອດໄມ້ທີສີ່ປຶບ ຖ້າວ່າເຮົາເທຣດເສຍ ເຮົາກໍຄວນຢຸດໃນມື້ນັ້ນ. ເພາະວ່າຫຍັງ? ເຮົາເທຣດມາສີ່ໄມ້ແລ້ວ ຄັນວ່າບໍ່ວິນ ນັ້ນໝາຍຄວາມວ່າເຮັດຈັ່ງໃດເຮົາກໍບໍ່ໄດ້ກຳໄລ. ແຕ່ວ່າຊຸບກາລັນຕີໄດ້ເລີຍ ຄັນວ່າທຸກຄົນມີງົບ 5 ຫຼຽນ ແຕ່ວ່າມາແບ່ງອອກເປັນສີ່ໄມ້ແບບນີ້ ຫຼັງຈາກອອກມາເປັນສີ່ໄມ້ແບບນີ້ແລ້ວ ທຸກຄົນມີການບໍລິຫານທຶນ ທຸກຄົນເຂົ້າອໍເດີຕາມເທັກນິກ ທຸກຄົນເຂົ້າຕາມລະບົບແຜນຂອງທຸກຄົນ ຊຸບກາລັນຕີໄດ້ເລີຍວ່າຈັ່ງໃດທຸກຄົນກໍສາມາດສ້າງກຳໄລໄດ້ຈາກຕະຫຼາດນີ້. ສະນັ້ນນີ້ສຳລັບຄົນໃດເນາະ ທີ່ວ່າມີງົບນ້ອຍ ມີງົບ 5 ຫຼຽນ ແລ້ວກໍຢາກບໍລິຫານທຶນໃຫ້ມັນປອດໄພ ຫຼືວ່າຢາກສາມາດເກັງກຳໄລໄດ້ໃນຕະຫຼາດນີ້ ລອງເອົາວິທີນີ້ໄປໃຊ້ເບິ່ງເນາະທຸກຄົນເນາະ. ຊຸບເຊື່ອເລີຍ ຖ້າຫາກວ່າເທັກນິກເຈົ້າມີອັດຕາວິນເຣດ 60% ຂຶ້ນໄປ ເຈົ້າມີລະບົບແຜນທີ່ດີ ແລະ ເຈົ້າສາມາດຄຸມອາລົມເຂົ້າຕາມລະບົບແຜນຂອງຕົວເອງໄດ້ ງົບ 5 ຫຼຽນນີ້ສາມາດສ້າງເງິນຫຼັກລ້ານໃຫ້ເຈົ້າໄດ້ຢ່າງແນ່ນອນ.